ແຫຼ່ງທ່ອງທ່ຽວຕາດເລາະຕາດຮັງ ເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ສວຍງາມອີກແຫ່ງໜຶ່ງ, ຕັ້ງຢູ່ບ້ານຫົວຂົວເສັດ ເມືອງເລົ່າງາມ ແຂວງສາລະວັນ, ຫ່າງຈາກເທດສະບານເມືອງສາລະວັນ 30 ກວ່າກິໂລແມັດ. ເປັນສະຖານທີ່ທ່ອງທ່ຽວທີ່ໄດ້ຮັບຄວາມນິຍົມຊົມຊອບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມເປັນຈຳນວນຫຼາຍ, ໂດຍສະເພາະໃນໄລຍະສະຫຼອງປີໃໝ່ລາວ ພ.ສ. 2568 ທີ່ຈະມາເຖິງນີ້. ຜູ້ພັດທະນາສະຖານທີ່ທ່ອງທ່ຽວແຫ່ງນີ້ໄດ້ກຽມຄວາມພ້ອມດ້ານຕ່າງໆ ເພື່ອຕ້ອນຮັບນັກທ່ອງທ່ຽວທີ່ຈະເຂົ້າມາທ່ຽວຊົມ. ທ່ານນາງ ສອນທິດາ ອຸນາພົມ ປະທານບໍລິສັດພັດທະນາແຫຼ່ງທ່ອງທ່ຽວຕາດເລາະຕາດຮັງ ຈຳກັດ ໄດ້ໃຫ້ສຳພາດເມື່ອບໍ່ດົນມານີ້ວ່າ, ປັດຈຸບັນສະຖານທີ່ທ່ອງທ່ຽວຕາດເລາະຕາດຮັງມີຄວາມພ້ອມຮອບດ້ານ ເພື່ອຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ທີ່ຈະເຂົ້າມາທ່ຽວໃນໄລຍະບຸນປີໃໝ່ລາວ ພ.ສ. 2568 ນີ້. ໃນສະຖານທີ່ທ່ອງທ່ຽວ ນອກຈາກມີທຳມະຊາດ, ມີນ້ຳຕົກທີ່ສວຍງາມແລ້ວ, ຍັງມີສິ່ງອຳນວຍຄວາມສະດວກຕ່າງໆ ໄວ້ໃຫ້ບໍລິການແກ່ນັກທ່ອງທ່ຽວ ເປັນຕົ້ນ ມີຮ້ານອາຫານ, ມີຈຸດຊົມວິວ, ມີສະຖານທີ່ພັກຜ່ອນ ແລະ ສິ່ງອຳນວຍຄວາມສະດວກອື່ນໆ. ຖືວ່າແຫຼ່ງທ່ອງທ່ຽວພວກເຮົານີ້ກໍໄດ້ມີການກະກຽມ ກຽມຄວາມພ້ອມຕ້ອນຮັບນັກທ່ອງທ່ຽວເນາະ. ນອກນັ້ນພວກເຮົາຍັງມີການຈັດຕະຫຼາດນັດໃຫ້ກັບພໍ່ແມ່ປະຊາຊົນຢູ່ໃນຂົງເຂດບ້ານໃກ້ຄຽງ ທີ່ເຂົ້າມາວາງຈຳໜ່າຍຜະລິດຕະພັນສິນຄ້າ ທັງເປັນສິນຄ້າ ທັງສິນຄ້າໂອດອບຂອງບັນດາເຈັດຕົວເມືອງເນາະ ທັງຫັດຖະກຳ, ຈັກສານ ແລ້ວກະການປູກຝັງຂອງບ້ານຄຽງຕັງແລ ບ້ານໃກ້ຄຽງນີ້ເຂົ້າມາຈຳໜ່າຍຢູ່ໃນແຫຼ່ງທ່ອງທ່ຽວພວກເຮົາ. ນອກຈາກນັ້ນພວກເຮົາກໍຍັງໄດ້ມີການຈັດກະກຽມຄວາມພ້ອມທາງດ້ານສະຖານທີ່ເນາະ ພັກເຊົາ ກໍຄືມີຮ້ານອາຫານຮອງຮັບໃຫ້ນັກທ່ອງທ່ຽວທີ່ເຂົ້າມາທ່ຽວຊົມ ແລະ ຍັງມີຈຸດຊົມວິວງາມໆຫຼາຍໆຈຸດເນາະ. ທີ່ຈິງແລ້ວນີ້ ທຸກໆປີຂອງເທດສະການບຸນປີໃໝ່ລາວເນາະ ຖືວ່າທັງສອງຟາກ ກໍຄືຟາກເມືອງເລົ່າງາມ ກໍແມ່ນຟາກຮ້ານອາຫານຂອງພວກເຮົາຢູ່ຕາດຮັງນີ້ ແລະ ກໍຍັງມີຟາກເບື້ອງຂົວໄປເບື້ອງນັ້ນແມ່ນເມືອງສາລະວັນ ກໍມີກິດຈະກຳຮ່ວມກັນເນາະ. ຖືວ່າຟາກນັ້ນກໍມີຕະຫຼາດນັດ ກໍມີທັງການສະແດງ ວົງດົນຕີ ຫຼື ກິດຈະກຳອື່ນໆທີ່ປິ່ນອ້ອມໃນຂົງເຂດກິດຈະກຳການສະເຫຼີມສະຫຼອງຂອງປີໃໝ່ລາວເນາະ. ສຳລັບຕາດເລາະຕາດຮັງພວກເຮົາຢູ່ຟາກເບື້ອງເລົ່າງາມນີ້ ພວກເຮົາແມ່ນຈະມີກິດຈະກຳແມ່ນຂາຍຜະລິດຕະພັນສິນຄ້າເນາະ. ສ່ວນການສະແດງ ຫຼືວ່າສິລະປະຕ່າງໆອື່ນໆ ລະແມ່ນຈັດຢູ່ຟາກເບື້ອງສາລະວັນເນາະ ສຳລັບປີນີ້. ແລະ ໃນນັ້ນພວກເຮົາກໍຍັງມີການກະກຽມອາຫານການກິນເນາະ ຫຼາກຫຼາຍຮູບແບບ. ບັນດາທ່ານໃດທີ່ຍັງບໍ່ທັນໄດ້ມາທ່ອງທ່ຽວແຂວງສາລະວັນ ກໍຄືເມືອງເລົ່າງາມ ເມືອງສາລະວັນນີ້ ຊິໄດ້ກິນ ໂດຍລວມແລ້ວໃນປີນີ້ນີ້ພິເສດ ປີ້ງໄກ່ນາປົງ ກໍຈະມີມາຂາຍຈຳໜ່າຍຢູ່ແຫຼ່ງທ່ອງທ່ຽວພວກເຮົານີ້ ແລ້ວກໍມີບັ້ງເຂົ້າຫຼາມແຊບຂອງເມືອງສາລະວັນ ເມືອງເລົ່າງາມ ໃນຂົງເຂດບ້ານໃກ້ຄຽງນີ້ ຖືວ່າມີຈຳໜ່າຍ. ໂອ້ ຂໍເຊີນຊວນບັນດາທ່ານແຂກທັງພາຍໃນ ແລະ ຕ່າງປະເທດເຂົ້າມາທ່ຽວຊົມ ມາຢ້ຽມຢາມແຫຼ່ງທ່ອງທ່ຽວພວກເຮົາໃນຊ່ວງເທດສະການປີໃໝ່ ອາດຈະເລີ່ມໄປຕັ້ງແຕ່ວັນທີ 13 ຈົນຮອດວັນທີ 17 ພຸ້ນແຫຼະເນາະ ກະຊິມີພັກຕໍ່ຂຶ້ນໄປອີກມື້ໜຶ່ງເຈົ້າ. ພິເສດສຳລັບສິນຄ້າທີ່ເປັນເອກະລັກຂອງບັນດາເມືອງພາຍໃນແຂວງສາລະວັນ, ໂດຍສະເພາະສິນຄ້າຜະລິດຕະພັນທີ່ເປັນໂອດອບ ທີ່ນຳເຂົ້າມາວາງຈຳໜ່າຍ ເປັນຕົ້ນ ສິນຄ້າປະເພດເຄື່ອງຫັດຖະກຳ, ຕ່ຳແຜ່ນແພ, ເຄື່ອງຈັກສານ, ເຄື່ອງທີ່ລະນຶກ ແລະ ຜະລິດຕະພັນອື່ນໆ ຈະບໍ່ໄດ້ເສຍຄ່າເຊົ່າສະຖານທີ່ ເພາະຕ້ອງການຊຸກຍູ້ສົ່ງເສີມໂຄສະນາຜະລິດຕະພັນທີ່ເປັນເອກະລັກຂອງບັນດາເມືອງ ໃຫ້ເປັນທີ່ຮູ້ຈັກຂອງມວນຊົນ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ຢ່າງທົ່ວເຖິງ, ທັງເປັນການຊຸກຍູ້ການຊື້ຂາຍສິນຄ້າໃຫ້ມີບັນຍາກາດຄຶກຄື້ນ. ສຳລັບການວາງສະແດງສິນຄ້າເນາະ, ທາງບໍລິສັດພວກເຮົານີ້ແມ່ນໄດ້ຈັດບູດໃຫ້ກັບຮ້ານວາງສະແດງສິນຄ້າໃຫ້ກັບບັນດາເມືອງ ແມ່ນພວກເຮົາບໍ່ໄດ້ເກັບຄ່າເນາະ, ໃຫ້ເພິ່ນເອົາຜະລິດຕະພັນ ກ່ຽວກັບຜະລິດຕະພັນ ນັບຕັ້ງແຕ່ການຕ່ຳຫູກທໍໄໝ ຫຼືວ່າຫັດຖະກຳຈັກສານແມ່ນຫຍັງຕ່າງໆ ເຂົ້າມາວາງຈຳໜ່າຍນີ້ ແມ່ນພວກເຮົານີ້ແມ່ນບໍ່ໄດ້ເກັບຄ່າເຊົ່ານຳເພິ່ນ, ໃຫ້ເພິ່ນເອົາມາວາງສະແດງເພື່ອໂຄສະນາໂປຣໂມດຂາຍສິນຄ້າຂອງບັນດາເມືອງເນາະ ທີ່ເຂົ້າມາຮ່ວມນີ້. ນອກຈາກຫັ້ນກໍຈະມີ ກິດຈະກຳອື່ນໆ ແມ່ນພວກເຮົາຈັ່ງເຮັດປົກກະຕິເນາະ. ສຳລັບບັນດາເມືອງທີ່ເປັນສິນຄ້າໂອດອບ ເປັນສິນຄ້າທີ່ວ່າເປັນເອກະລັກຂອງເມືອງ ແມ່ນພວກເຮົາຈະແມ່ນໃຫ້ໂອກາດມາໂຄສະນາສົ່ງເສີມ ເວົ້າແນວນັ້ນຊະ ສົ່ງເສີມໃຫ້ມີການໂຄສະນາ ແລ້ວກໍໃຫ້ໄດ້ຊື້ໄດ້ຂາຍກັນໃນຊ່ວງເທດສະການປີໃໝ່ນີ້. ນ້ຳຕົກຕາດເລາະຕາດຮັງ ຟາກເບື້ອງເລົ່າງາມພວກເຮົານີ້ເນາະ ພວກເຮົາຈະມີນະໂຍບາຍເນາະ ຖືວ່າຄ່າເຂົ້າຊົມຂອງສຳລັບຄົນລາວເຮົານີ້ແມ່ນພວກເຮົາບໍ່ໄດ້ເກັບເນາະ. ມີແຕ່ນັກທ່ອງທ່ຽວມາຈາກສາກົນ ກໍຄືຕ່າງປະເທດຫັ້ນ ພວກເຮົາຈະມີການເກັບຄ່າຜ່ານປະຕູຫັ້ນ. ສຳລັບນັກທ່ອງທ່ຽວຄົນລາວທີ່ເຂົ້າມາທ່ຽວຫັ້ນ ແມ່ນຈະມີແຕ່ເກັບຄ່າຝາກລົດເນາະ ຄຸ້ມຄອງຝາກລົດເທົ່ານັ້ນ. ກາຍນັ້ນຖືວ່າແມ່ນມາທ່ອງທ່ຽວ ແບບຄືກັບມາທ່ຽວຊົມນ້ຳຕົກຂອງບ້ານເມືອງເຮົາເອງເທົ່ານັ້ນ.